ບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອີນສາລາວຄືເກົ່າ. ມື້ນີ້ຊິມາໜຶ້ງໝາກຂາມພີ່ນ້ອງ, ໝາກຂາມແກ່ໄດ້ຫຼາຍມື້ແລ້ວ ຊິມາໜຶ້ງໃສ່ນ້ຳຕານ ເພາະວ່າໝາກຂາມສົ້ມເດ້ ເລີຍຊິມາໜຶ້ງໃສ່ນ້ຳຕານ. ຕອນນີ້ສາວຍິງເພິ່ນກໍກຳລັງດັງໄຟ ຂາກໝໍ້ໜຶ້ງໄວ້ຢູ່ ມາໜຶ້ງຢູ່ເຮືອນສາວຍິງ. ນີ້ ຕອນນີ້ສາວຍິງເພິ່ນກໍກຳລັງຂາກໝໍ້ໜຶ້ງປາເມຍ ຈັກໜ່ອຍຈັ່ງຊິເອົາໝາກຂາມລົງໄປໜຶ້ງ. ນີ້ທຸກຄົນ ແລ້ວລະຫວດໜຶ່ງ ເລະຂະໜາດ ເພາະວ່າອັນນ້ຳ ໃສ່ມັນນ້ຳໝໍ້ໜຶ້ງຫຼາຍພີ່ນ້ອງ ແລ້ວໜຶ້ງແລ້ວລືມເບິ່ງ ມັນປູມຂຶ້ນມາໃສ່ກັບອັນໝາກຂາມ ຈົນເຫັນແຕ່ໃນໝາກຂາມກໍໄດ້ອອກເບິດ ເນື້ອມັນເປື່ອຍຄັກອີ່ຫຼີ. ອັນນີ້ເປັນຫວດທີສອງທຸກຄົນ. ສະບາຍດີພີ່ໆ FC ສາວເອີນທຸກຄົນ. ພໍເປີດໜ້າແລ້ວ ຕອນທີແລກຍັງບໍ່ທັນລະທາໜ້າທາຕາເພິ່ນວ່າ. ໂອ້ຍ ອັນນີ້ກໍທາແຕ່ໜ້າ ແຕ່ຜົມຍັງບໍ່ທັນຫວີເລີຍ. ໂອ້ຍ ໃສ່ເບິ່ງ ປີນວຶບລົງໂລດນະ. ມາອີກຮອບທີສອງ ແກ້ໂຕໃໝ່ພີ່ນ້ອງ ແກ້ໂຕໃໝ່ ຊິບໍ່ໃຫ້ມັນປູມອີກ. ຫຼາຍກໍເອົາອອກ ມັນປູມຄືເກົ່າ. ມາຫວດທີສອງນີ້ຊິພະຍາຍາມບໍ່ໃຫ້ມັນປູມພີ່ນ້ອງ ຄ່ອຍມາເບິ່ງເອົາ. ແຕ່ວ່າຊຸດກ່ອນນະ ໜຶ້ງປາມ້ຽນແລ້ວ ກະວ່າມັນສຸກກໍຈັ່ງຊິປົງ ແລ້ວກໍມາເບິ່ງພັດປູມ. ນີ້ທຸກຄົນ ຫວດທີສອງກໍສຸກແລ້ວ. ນີ້ ຖອກໃສ່ກະຊາມຄືນເນາະ ແລ້ວກະມີໄມ້ພາຍນຳ ໄມ້ພາຍ ແລ້ວກະຖອກນ້ຳຕານ ຖອກນ້ຳຕານລົງແລ້ວກໍຈະຊິມາຄົນໆໃຫ້ເຂົ້າກັນເນາະ ກັບອັນໝາກຂາມ. ອັນນີ້ລະເຂົາຈະເອີ້ນວ່າໜຶ້ງໝາກຂາມຫວານ ຫວານຍ້ອນນ້ຳຕານ. ຫວານຍ້ອນນ້ຳຕານ ເພາະວ່າໝາກຂາມມັນສົ້ມຫຼາຍ ຜູ້ຍິງເພິ່ນກໍເລີຍໃສ່ນ້ຳຕານຫຼາຍ ຢ້ານມັນບໍ່ຫວານຫັ້ນເດ້. ໜຶ້ງໃສ່ກະປຸກໄວ້ເນາະ ໄວ້ກິນຍາມບັດບໍ່ມີແນວກິນ ແລ້ວກໍພໍໄດ້ຈົກບ່າຍ ຈົກບ່າຍໝາກຂາມກິນ ກໍແຊບໄປອີກຢ່າງ ຢູ່ທ້ອງຢູ່ເບິດມື້ກໍໄດ້. ກິນມື້ລະຄາບເນາະ ມື້ລະປັ້ນເຮັດບ່າຍ ປັ້ນບັກໃຫຍ່. ຄັນຍາມດຳໄຮ່ດຳນາ ຄັນມັນຢູ່ຮອດພຸ້ນກະ ເຮົາກິນແບບວ່າເຮົາຂຶ້ນມາແຕ່ດຳໄຮ່ດຳນາ ແລ້ວກະປັ້ນກິນເນາະ. ຕົວນີ້ເຜື່ອຕົວເອງເດີ ຕົວນີ້ເປັນອັນເຜື່ອ ຊາມນັ້ນນະເຜື່ອແມ່ເຈົ້າ ຢ້ານລາວອັນຢາກນຳ ເອົາເມືອລາວຕ້ອງໄດ້ກິນແຫຼະ. ແຕ່ຍິງເພິ່ນໃສ່ສອງຮອບເລີຍນ້ຳຕານ ຂາດຄວາມຫວານເດ້ເນາະອ້າຍ. ຊີມເບິ່ງດູບັດນີ້ ພໍໃຈແລ້ວບໍ່? ພໍໃຈແລ້ວບໍ່? ນີ້ຈະຄືຖອກໃສ່ຕົວນີ້ອີກ. ເຫັນນ້ຳຕານມັນລະລາຍ. ຍັງບໍ່ໄດ້ຮ່າຍໃສ່ກະປຸກ ມາຖອກ ໃຫ້ມັນເຢັນຊະກ່ອນ ຈັ່ງຮ່າຍໃສ່ກະປຸກ. ຖ້າເຮົາຮ່າຍໃສ່ກະປຸກໂພດແລ້ວມັນອັນນັ້ນ ຢ້ານມັນ ກະປຸກມັນຊິບ້ຽວ ຢ້ານບູດແດ່ເນາະ. ກະປຸກມັນກະເປັນຢາງ ແລ້ວກະຖືກຄວາມຮ້ອນ ແລ້ວກະຫົດເຂົ້າແຫຼະ ຖອກໃສ່ກະ ຄືເຮົາຕັກຕົ້ມຕັກແກງຄືກັນ ຫົດເຂົ້າແຫຼະ. ເປື່ອຍຄັກອີ່ຫຼີທຸກຄົນ ປາດ ພີ່ນ້ອງ ເພາະວ່າເຮົາໜຶ້ງເຫິງເຕີບເດ້. ເຮັດຫຍັງສາວຍິງ? ລ້າງຄອກໝູ. ຫຼັງຈາກໜຶ້ງໝາກຂາມແລ້ວ ມາລ້າງຄອກໝູພີ່ນ້ອງ. ຜູ້ສາວລ້ຽງໝູ. ສາວຍິງເພິ່ນລ້ຽງກັບອັນພໍ່ເພິ່ນເນາະ. ເບິດພີ່ນ້ອງ ມີແຕ່ສາວຍິງກັບພໍ່ເພິ່ນລ້ຽງ. ອັນນັ້ນຊິເປັນແມ່ພັນບໍ່ສາວຍິງ? ແມ່ພັນ. ລ້າງກໍເພື່ອຊິຫຼອນເນາະ. ມັນບໍ່ຢາກໃຫ້ລ້າງ ແລ່ນປົບຢູ່. ໂອ້ ນີ້ ອັນນີ້ກໍຊິເປັນໝູຂອງພໍ່ສາວຍິງເນາະ. ໝູແມ່ລູກອ່ອນ ໝູນ້ອຍ ໝູແມ່ລູກອ່ອນ ຈັກເພິ່ນໄດ້ຈັກໂຕ. ເປັນຕາແພງອີ່ຫຼີ. ອີກແມ່ນີ້ກະຄືບໍ່ມີລູກ ສົງໄສຍັງມານຢູ່ບໍ່ ຫຼືແນວໃດ ນອນຄັກກະເລີຍ. ໝູນ້ອຍໆ ຊຸມນີ້ລະ ເພິ່ນຊິເອົາລົງໄປລ້ຽງຢູ່ນາ ທີ່ອັນເພິ່ນເຮັດ ອັນຈ້າງເຂົາເຈົ້າເຮັດຄອກ. ໝູນ້ອຍຊຸມນີ້ແຫຼະ ເພິ່ນຊິເອົາລົງໄປລ້ຽງຢູ່ທາງນານີ້. ຈັກໜ້ອຍເພິ່ນກໍຊິເອົາລົງໄປລ້ຽງ ໃຫຍ່ເຕີບເລີຍ. ນີ້ກ່ອນ ໝູແມ່ໂຕນີ້ ແມ່ບໍ່ ຫຼືເຖິກ? ເຖິກເນາະ ໝູເຖິກໄດ໋ນີ້. ອັນມັນນອນແມບເມື່ອກີ້ນີ້ ອັນອ້າຍກອນລາວມັກອັນເອົາອັນງົວໄປແມບອັນນ້ຳ ມາເບິ່ງໝູແມບນ້ຳ. ເພິ່ນມັກຫຼິ້ນເນາະ ເວລາອັນລ້າງເສັດແລ້ວເພິ່ນກໍຫຼິ້ນນຳ. ໂອເຄ ຖ່າຍໃຫ້ພີ່ນ້ອງເບິ່ງບໍ່ທັນຊ້ຳ ແຕ່ເພິ່ນມານອນແມບຫຼິ້ນ. ຊິດບຶ້ມໆ ຢ່າຊິດ ຢ່າຊິດ ຄືບໍ່ນອນອີກວະ? ເພິ່ນຫັນມາແລ້ວພີ່ນ້ອງ ໃຫ້ເຊີ ໃຫ້ຮູ້ໄວ້ຊະ ฉันคือตัวผู้ ມັນວ່າ ຄືພໍ່ພັນ. ອັນນີ້ແຫຼະຄືໝູພໍ່ພັນພີ່ນ້ອງ ໝູພໍ່ພັນຂອງສາວຍິງທຸກຄົນ. ກຳລັງໄດ້ 5 ເດືອນປາຍບໍ່ສາວຍິງ? 5 ເດືອນປາຍກໍບັກໃຫຍ່ແລ້ວໃດ໋. ເພິ່ນມັກ ງາມເດ້ໝູສາວຍິງນະ ງາມພີ່ນ້ອງ. ໂອ້ຍ ນີ້ທຸກຄົນ ຕອນນີ້ສາວຍິງເພິ່ນກະກຳລັງແບ່ງໝາກຂາມໃຫ້ ຊິເອົາເມືອ ມາໄວ້ໃຫ້ອີ່ແມ່. ກະປຸກເພິ່ນກະເປັນຕາແພງເນາະ ຕຳເໝາະ. ໄດ້ໝາກຂາມແລ້ວພີ່ນ້ອງ ເມືອກ່ອນ. ສາວຍິງເພິ່ນຍັງໄລຟ໌ສົດຢູ່ພຸ້ນ. ເມືອກ່ອນເດີ ສາວຍິງ ຂອບໃຈຫຼາຍໆ. ໄດ້ໝາກຂາມແລ້ວເມືອ ສົມວ່າມານອນຖ້າໝາກຂາມດີດອກໄດ໋. ເນື້ອໝາກຂາມແລ້ວ ແລ້ວກໍເມືອ ໄດ້ໝາກຂາມແລ້ວກໍເມືອ ກະປຸກໜ້ອຍໜຶ່ງ. ນີ້ ຕອນນີ້ກໍມາຮອດເຮືອນແລ້ວທຸກຄົນ ຍ່າງມາຮອດເຮືອນແລ້ວ. ເອົາເນາະພີ່ນ້ອງ ສາວເອິນກໍຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ເນາະ. ຖ້າຜູ້ໃດມັກກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີ ໄດ້ເຮັດຄລິບຕໍ່ໆໄປເນາະ. ກັບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.